ະບາຍດີປະເທດລາວຕອນຍາມໜາວແບບນີ້ເນາະ. ຕອນນີ້ເຮົາຢູ່ກັນທີ່ສວນສະໜຸກຮ່ອງຄາ. ມື້ນີ້ເຮົາຈະບໍ່ໄດ້ມາຫຼິ້ນເຄື່ອງຫຼິ້ນ ແຕ່ວ່າເຮົາຈະມາຖ່າຍຮູບໂດຍໃຊ້ Oppo Reno 2 F ເຄື່ອງນີ້ເນາະ. ເຊິ່ງໂມເດວມື້ນີ້ຂອງເຮົາກໍຄື ນາເດີ. ໂອເຄ ມີນາເຄີຍມາຖ່າຍຮູບຢູ່ນີ້ບໍ່? ໂດຍ ເຄີຍ. ລະເອົາໂທລະສັບ ຫຼືວ່າເອົາກ້ອງໃຫຍ່ຖ່າຍແຕ່ລະເທື່ອ? ສ່ວນຫຼາຍເອົາກ້ອງຖ່າຍ. ໂອເຄ ດີເລີຍ ມື້ນີ້ເຮົາຈະມາລອງຖ່າຍໂດຍໃຊ້ Oppo Reno 2 F ເຄື່ອງນີ້ເນາະ. ມາເບິ່ງວ່າມັນຈະເປັນຈັ່ງໃດ. ໄປເບິ່ງກັນເລີຍ. ຈຸດພິເສດຂອງ Oppo Reno 2 F ເຄື່ອງນີ້ເນາະ ກໍຄືສາມາດຖ່າຍຮູບໄດ້ຄວາມລະອຽດເຖິງ 48 ລ້ານພິກເຊລ. ນອກຈາກນັ້ນຍັງມີເລນວາຍ ເຮັດໃຫ້ເຮົາເກັບພາບແບບກວ້າງໆໄດ້ອີກດ້ວຍ. ນອກຈາກນັ້ນເນາະ ຍັງມີ Night Mode ທີ່ເຮົາສາມາດຖ່າຍຮູບຕອນກາງຄືນໄດ້ອີກ. ມັນກໍຈະເຮັດໃຫ້ການຖ່າຍຮູບໃນຕອນກາງຄືນນັ້ນແຈ້ງຂຶ້ນ. ຕອນນີ້ເຮົາຈະມາລອງຖ່າຍໂດຍໃຊ້ກ້ອງຫຼັງ 48 ລ້ານພິກເຊລເນາະ. ດຽວມີນາຢູ່ຫັ້ນເລີຍ. ເອົາ ຜົມນິດໜຶ່ງ. ໂອເຄ ໂຟ ສາມ ສະບາຍເດ້. ໜຶ່ງ ສອງ ປິດໄປແບບເມື່ອກີ້. ໂອເຄ. ຕອນນີ້ເຮົາກໍຈະມາລອງຖ່າຍໂດຍໃຊ້ໂໝດເລນວາຍເບິ່ງເນາະ. ຈຸດພິເສດຂອງເລນວາຍເນາະ ກໍຄືເຮົາສາມາດເກັບເຄື່ອງຫຼິ້ນໃຫຍ່ໆແບບນີ້ໄດ້ໝົດເຄື່ອງເລີຍ ໂດຍທີ່ເຮົາຢູ່ໃກ້ໆແບບນີ້ເລີຍ. ສຸດຍອດ ສຸດຍອດ. ໜຶ່ງ ສອງ ເປັນຫັນຫຼັງໄປກໍໄດ້ ຫັນຫຼັງແລ້ວກໍແບບ ເຂົ້າແມວ ເຂົ້າແມວ. ນອກຈາກນັ້ນເນາະ Oppo Reno 2 F ນີ້ເນາະ ກໍຍັງສາມາດຖ່າຍຮູບກ້ອງໜ້າດ້ວຍຄວາມລະອຽດ 16 ລ້ານພິກເຊລ. ແລ້ວຈະເປັນຈັ່ງໃດ ເຮົາຈະລອງໃຫ້ມີນາເຊລຟີເບິ່ງ. ເອົາເລີຍ. ໂອເຄ ຕອນນີ້ເນາະ ກໍເລີ່ມມືດແລ້ວ ເຮົາຈະມາລອງຖ່າຍໂດຍໃຊ້ໂໝດກາງຄືນ ກໍຄືໂໝດ Night Mode ນັ້ນເອງ. ໂອເຄ ສວຍ. ເອົາມາໄວ້ຂ້າງໜ້າເບິ່ງ. ຍັງຂັນຢູ່. ກໍຈົບໄປເທົ່ານີ້ເນາະ ສຳລັບຄລິບລອງຖ່າຍຮູບໂດຍໃຊ້ມືຖື Oppo Reno 2 F ເຄື່ອງນີ້. ຢາກຖາມຄວາມຮູ້ສຶກມີນາວ່າຮູ້ສຶກຈັ່ງໃດ ຖ່າຍຮູບມື້ນີ້? ນີ້ວ່າຮູ້ສຶກມ່ວນ ແຕ່ວ່າແບບເກງໆໜ້ອຍໜຶ່ງ. ອາກາດໜາວເນາະ ເຮັດໃຫ້ເກງໜ້ອຍໜຶ່ງ. ສຳລັບໃຜທີ່ມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ແລ້ວເຈີກັນໃໝ່ຄລິບຕໍ່ໄປ. ສຳລັບມື້ນີ້ ບາຍ.